ໜຶ່ງເທັກນິກໃນການສ້າງລາຍໄດ້ແບບເຈົ້າຂອງໂຮງງານຜະລິດສະກິນແຄ ໂດຍທີ່ເຮົາບໍ່ຕ້ອງລົງທຶນສ້າງໂຮງງານເອງ ແຕ່ຮັບກຳໄລແບບເຈົ້າຂອງໂຮງງານ ແລະ ເທັກນິກນັ້ນກໍຄືການຈອຍເປັນພາດເນີກັບໂຮງງານຜະລິດສະກິນແຄນັ້ນເອງເນາະ. ເຮົາຕ້ອງເລືອກໂຮງງານທີ່ໄດ້ມາດຕະຖານ ແລະ ໄວ້ໃຈເນາະ ຜູ້ບໍລິຫານທີ່ມີວິໄສທັດແບບວ່າແຟກັບເຮົາເນາະ ບໍ່ເອົາລັດເອົາປຽບແບບນີ້ເນາະ. ເຮົາກໍຕ້ອງເບິ່ງສຶກສາແມ່ນບໍ່? ແລະ ຕີ້ກໍໄດ້ເຂົ້າມາສຶກສາໃນຊ່ອງທາງນີ້ເນາະ ຮູ້ເລີຍວ່າຊ່ອງທາງໃນການເລືອກໂຮງງານເປັນແນວໃດເນາະ ແລະກະເຮົາຢາກຈະໄດ້ສິນຄ້າແນວໃດ ຕອບໂຈດກັບລູກຄ້າຂອງເຮົາແບບນີ້ເນາະ ຫຼືເຮົາມີກຸ່ມເປົ້າໝາຍແນວໃດ ເຮົາຢາກຈະໄປເຈາະຕະຫຼາດສິນຄ້າໃດແບບນີ້ເນາະ. ໂອ້ໂຫ ບອກເລີຍ ເທັກນິກແຕ່ລະເທັກນິກນີ້ຄືເຮັດໃຫ້ເຮົາເປັນມືອາຊີບເນາະ ແລະ ຖ້າເຈົ້າຢາກຈະເປັນມືອາຊີບໃນການເປັນພາດເນີໂຮງງານແບບນີ້ເນາະ ສາມາດເຂົ້າມາຈອຍມາຮຽນຮູ້ກັບກຸ່ມຄອມມູນິຕີຂອງເຮົາໄດ້ເລີຍເນາະ. ເທັກນິກຕ່າງໆຢູ່ໃນກຸ່ມນີ້ແຫຼະເນາະ ສຳລັບໃຜທີ່ຕ້ອງການຢາກຈະສ້າງລາຍໄດ້ແບບເຈົ້າຂອງໂຮງງານ ແຕ່ບໍ່ຕ້ອງລົງທຶນສ້າງໂຮງງານເອງແບບນີ້ເນາະ ກໍສາມາດເຂົ້າມາໂຮງງານນີ້ໄດ້ ແລະ ທີ່ສຳຄັນນະ ບອກເລີຍ ເພິ່ນແບ່ງກຳໄລໃຫ້ກັບເຮົາໄດ້ຫຼາຍເລີຍແຫຼະເນາະ 10% ຂອງມູນຄ່າເນື້ອການຜະລິດທຸກໆຄັ້ງ ທຸກໆລັອດທີ່ລູກຄ້າເຮົາສັ່ງຜະລິດ ເຮົາຈະໄດ້ນຳເນາະ. ໂອ້ໂຫ ບອກເລີຍວ່າເປັນລາຍໄດ້ທີ່ທຸກຄັ້ງໄດ້ຮັບແບບນີ້ ສາມາດຢູ່ໃສກໍສາມາດຮັບເງິນໄດ້ເນາະ ຫາລູກຄ້າແຄ່ຄັ້ງດຽວ ແຕ່ຮັບລາຍໄດ້ຕະຫຼອດແບບນີ້ ມັກບໍ່? ຖ້າມັກກໍເຂົ້າມາສຶກສາຮຽນຮູ້ເທັກນິກໃນການເປັນພາດເນີໂຮງງານຜະລິດແບຣນສະກິນແຄແບບນີ້ໄດ້ເລີຍເນາະ. ທັກແຊັດ ຫຼື ຈິ້ມລິ້ງໜ້າໂປຣໄຟລ໌ເພື່ອເຂົ້າກຸ່ມຮຽນຟຣີໄດ້ເລີຍ.